າຍດີ, ຂ້າພະເຈົ້າ ວິສິດ ຈັນດາລາ ຈະມາເວົ້າເຖິງພາບລວມຂອງລະບົບການເງິນ, ເຊິ່ງລະບົບການເງິນແມ່ນເຄືອຂ່າຍຂອງຕະຫຼາດ ແລະ ສະຖາບັນການເງິນທີ່ນຳພາໃຫ້ຜູ້ອອມເງິນ ແລະ ຜູ້ກູ້ຢືມເງິນມາພົວພັນກັນ. ເຊິ່ງລັກສະນະຂອງລະບົບການເງິນກໍຄືການເຄື່ອນຍ້າຍເງິນທຶນຈາກຜູ້ທີ່ມີເງິນສ່ວນເກີນໄປຫາຜູ້ທີ່ຕ້ອງການແຫຼ່ງເງິນທຶນ ໂດຍຜ່ານຕະຫຼາດການເງິນເຊິ່ງເປັນທາງກົງ ແລະ ຜ່ານສະຖາບັນການເງິນທີ່ເປັນທາງອ້ອມ ເພື່ອສະໜອງແຫຼ່ງເງິນທຶນໃຫ້ແກ່ພາກສ່ວນທີ່ຕ້ອງການໃຊ້ເງິນທຶນ, ບໍ່ວ່າຈະເປັນຄົວເຮືອນ, ພາກສ່ວນເສດຖະກິດ, ພາກສ່ວນລັດຖະບານ ແລະ ພາກສ່ວນຕ່າງປະເທດຕ່າງໆ ເປັນຕົ້ນ. ຕົວຢ່າງງ່າຍໆກໍຄືພາກສ່ວນບຸກຄົນ ຫຼື ເສດຖະກິດທີ່ວ່າມີເງິນສ່ວນເກີນ, ເຂົາເຈົ້າກໍຈະເອົາເງິນໄປຝາກທະນາຄານ ແລະ ພາກສ່ວນທີ່ຕ້ອງການແຫຼ່ງເງິນທຶນກໍຈະໄປພົວພັນເພື່ອກູ້ຢືມຈາກທະນາຄານ ເປັນຕົ້ນ. ຕໍ່ມາແມ່ນອົງປະກອບຂອງລະບົບການເງິນ ແມ່ນມີຫ້າອົງປະກອບຄື ໜຶ່ງ ຕະຫຼາດການເງິນ, ສອງ ສະຖາບັນການເງິນ, ສາມ ຕາສານການເງິນ, ສີ່ ກົດລະບຽບໃນການຊື້ຂາຍຕາສານການເງິນ, ຫ້າ ແມ່ນເທັກນິກໃນການຊື້ຂາຍຕາສານການເງິນ. ຕໍ່ມາສຸດທ້າຍແມ່ນຈະເວົ້າເຖິງຄວາມສຳຄັນຂອງລະບົບການເງິນ ກໍຄື ການເຄື່ອນຍ້າຍເງິນທຶນເຮັດໃຫ້ເກີດປະສິດທິພາບໃນການສະໜອງແຫຼ່ງເງິນທຶນຢ່າງທົ່ວເຖິງໂດຍຜ່ານຕະຫຼາດການເງິນ ແລະ ສະຖາບັນການເງິນຕ່າງໆ, ເຮັດໃຫ້ເກີດປະໂຫຍດໃຫ້ແກ່ຜູ້ອອມເງິນ ແລະ ຜູ້ທີ່ຕ້ອງການແຫຼ່ງເງິນທຶນ, ເຊິ່ງຜູ້ອອມເງິນກໍຈະໄດ້ຮັບຜົນຕອບແທນເປັນອັດຕາດອກເບ້ຍ ແລະ ເງິນປັນຜົນຕ່າງໆ. ຜູ້ທີ່ຕ້ອງການແຫຼ່ງເງິນທຶນກໍຈະໄດ້ເງິນທຶນເພື່ອໄປສະໜອງໃຫ້ແກ່ຊີວິດປະຈຳວັນ ແລະ ໃຫ້ເກີດສະໜອງໃຫ້ເຂົ້າໃນທຸລະກິດຕ່າງໆ ແລະ ໃນເມື່ອມີທຸລະກິດເກີດຂຶ້ນແລ້ວ ເຮັດໃຫ້ພາກສ່ວນຕ່າງໆມີການຈ້າງງານ ແລະ ເຮັດໃຫ້ເກີດລາຍໄດ້ພາຍໃນທ້ອງຖິ່ນ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນ ແລະ ພາກສ່ວນລັດຖະບານກໍຈະໄດ້ຮັບຜົນປະໂຫຍດຈາກການເກັບພາສີອາກອນຈາກພາກສ່ວນເສດຖະກິດຕ່າງໆ. ສະບາຍດີ, ຂ້າພະເຈົ້າຊື່ ພອນສະຫວັນ ວົງລາສີ. ມື້ນີ້ຊິມາລາຍງານຫົວຂໍ້ທີສອງ ປະເພດຂອງຕະຫຼາດໃນລະບົບເສດຖະກິດ. ຕະຫຼາດຂອງລະບົບເສດຖະກິດມີຢູ່ສາມປະເພດຄື ໜຶ່ງ ຕະຫຼາດປັດໄຈໃນການຜະລິດ ເປັນຕະຫຼາດປັດໄຈທີ່ໃຊ້ຊັບພະຍາກອນທັງໝົດທີ່ທຸລະກິດໃຊ້ໃນການຊື້ ເຊົ່າ ຫຼື ຈ້າງສິ່ງທີ່ພວກເຂົາຕ້ອງການເພື່ອຜະລິດສິນຄ້າ ຫຼື ບໍລິການ. ຄວາມຕ້ອງການເຫຼົ່ານີ້ແມ່ນປັດໄຈການຜະລິດ ເຊິ່ງລວມເຖິງວັດຖຸດິບ, ທີ່ດິນ, ແຮງງານ ແລະ ທຶນຮອນ. ສອງ ຕະຫຼາດຜະລິດຕະພັນ ແມ່ນຕະຫຼາດທີ່ຂາຍສິນຄ້າ ຫຼື ບໍລິການສຸດທ້າຍໃຫ້ແກ່ທຸລະກິດ ຫຼື ລັດຖະບານ. ສຸມໃສ່ການຂາຍສິນຄ້າສຳເລັດຮູບ, ບໍ່ລວມເຖິງການຊື້ຂາຍວັດຖຸດິບ ຫຼື ວັດຖຸດິບຂັ້ນກາງ. ສາມ ຕະຫຼາດການເງິນ ແມ່ນຕະຫຼາດທີ່ປະຊາຊົນຄ້າຂາຍຫຼັກຊັບ ແລະ ອະນຸພັນດ້ວຍຄ່າທຳນຽມການຊື້ຂາຍທີ່ຕ່ຳ ເຊັ່ນ ຫຸ້ນ ຫຼື ພັນທະບັດ. ມາເວົ້າເຖິງການພົວພັນຂອງຕະຫຼາດໃນລະບົບເສດຖະກິດ. ຕະຫຼາດສິນຄ້າ ແລະ ການບໍລິການ ແມ່ນຕະຫຼາດການເງິນເປັນຜູ້ໃຫ້ຊັບສິນແກ່ຄົວເຮືອນ ແລະ ຫົວໜ່ວຍທຸລະກິດ ເພື່ອຊຳລະສະສາງໃຫ້ແກ່ການຜະລິດ ແລະ ຕອບສະໜອງໃຫ້ຄົວເຮືອນ ແລະ ຫົວໜ່ວຍທຸລະກິດ. ສະບາຍດີ, ນ້ອງຊື່ນາງ ອານົງ ສຸວັນນະປະພາ. ມື້ນີ້ນ້ອງຊິມາເວົ້າເຖິງຫົວຂໍ້ທີສາມ ນັ້ນກໍຄືຊັບສິນ. ຊັບສິນແມ່ນວັດຖຸໜຶ່ງທີ່ຕົກຢູ່ໃນກຳມະສິດທີ່ມີມູນຄ່າໃນການແລກປ່ຽນ. ຊັບສິນມີຢູ່ສອງປະເພດ ຄື ຊັບສິນທີ່ມີຕົວຕົນ ແລະ ຊັບສິນທີ່ບໍ່ມີຕົວຕົນ. ຊັບສິນທີ່ມີຕົວຕົນຈະໄດ້ແກ່ພວກໂຮງຈັກໂຮງງານ, ທີ່ດິນ ແລະ ອື່ນໆ. ສ່ວນຊັບສິນທີ່ບໍ່ມີຕົວຕົນຈະໄດ້ແກ່ພວກລິຂະສິດຕ່າງໆ. ເຮົາຈະມາເວົ້າເຖິງຄວາມໝາຍຂອງຊັບສິນທາງດ້ານການເງິນ. ຊັບສິນທາງດ້ານການເງິນແມ່ນຮູບແບບໜຶ່ງທີ່ປາກົດຕົວໃນຊັບສິນທີ່ບໍ່ມີຕົວຕົນ, ຈະໄດ້ແກ່ພັນທະບັດລັດຖະບານ, ຫຸ້ນບຸລິມະສິດ, ຫຸ້ນສາມັນ, ສັນຍາທາງເລືອກ, ປຶ້ມເງິນຝາກ ແລ້ວກະພັນທະບັດບໍລິສັດຕ່າງໆ. ສ່ວນໜ້າທີ່ຫຼັກໆຂອງຊັບສິນທາງດ້ານການເງິນຈະມີຢູ່ສອງປະເພດ ຄື ໜ້າທີ່ທີໜຶ່ງ ຄື ເຄື່ອນຍ້າຍເງິນທຶນຈາກຜູ້ທີ່ມີເງິນເຫຼືອໃຊ້ ໄປແກ່ຜູ້ທີ່ຂາດແຄນເງິນທຶນ ແລະ ໜ້າທີ່ທີສອງຄື ຂະຫຍາຍຄວາມສ່ຽງໃຫ້ແກ່ພວກນັກລົງທຶນ. ແລະ ອັນສຸດທ້າຍເຮົາຊິມາເວົ້າເຖິງລັກສະນະຂອງຊັບສິນທາງດ້ານການເງິນ. ຊັບສິນທາງດ້ານການເງິນຫຼັກໆຈະແມ່ນເປັນເງິນ, ສາມາດປ່ຽນແປງເປັນເງິນໄດ້, ສາມາດຊຳລະສະສາງໃຊ້ຈ່າຍໄດ້, ເປັນເງິນຕາຕ່າງປະເທດ ຫຼືວ່າກໍ່ໃຫ້ເກີດຜົນກຳໄລ ໄລຕ່າງໆ, ມີມູນຄ່າທີ່ແບ່ງແຍກໄດ້ຊັດເຈນ, ມີເວລາທີ່ກຳນົດ ແລ້ວກະສາມາດປ່ຽນແປງສະພາບໄດ້. ສະບາຍດີເນາະ, ຂ້າພະເຈົ້າຊື່ ທ້າວອາຊືເນາະ. ຂ້າພະເຈົ້າຈະມາສະຫຼຸບໂດຍຫຍໍ້ຢູ່ໃນວິຊາຕະຫຼາດການເງິນ ຢູ່ໃນບົດທີ 1 ຂໍ້ທີ 4. ຢູ່ໃນນີ້ຂ້າພະເຈົ້າຈະເວົ້າສອງຂໍ້ຍ່ອຍ ກໍຄື ຂໍ້ທີ 1 ຄວາມໝາຍຂອງຕະຫຼາດການເງິນ ແລະ ຂໍ້ທີ 2 ເນາະ ໜ້າທີ່ຂອງຕະຫຼາດການເງິນ. ຢູ່ໃນຂໍ້ທີ 1 ເນາະ, ຕະຫຼາດການເງິນນີ້ໝາຍເຖິງຕະຫຼາດທີ່ເອື້ອອຳນວຍຄວາມສະດວກໃຫ້ແກ່ການໂອນ ຫຼື ການປ່ຽນມືຊັບສິນທາງການເງິນເນາະ ຈາກອີກຜູ້ໜຶ່ງໄປຫາອີກຜູ້ໜຶ່ງ ຫຼື ເຮົາເວົ້າງ່າຍໆກໍຄື ເປັນຕະຫຼາດທີ່ໃຫ້ຄວາມສະດວກແກ່ຜູ້ທີ່ຂາດແຄນເງິນທຶນເນາະ ເພື່ອສາມາດສ້າງຊັບສິນໄປຂາຍເພື່ອລະດົມທຶນມາລົງທຶນໃນທຸລະກິດຂອງຕົນເອງ. ແລ້ວຢູ່ໃນຂໍ້ທີ 2 ໜ້າທີ່ເນາະ ມັນຈະມີສີ່ໜ້າທີ່ ກໍຄືໜ້າທີ່ຂໍ້ທີ 1 ເນາະ ຈະເປັນໜ້າທີ່ໃນການໃຫ້ຄວາມສະດວກແກ່ຜູ້ທີ່ຂາດແຄນເງິນທຶນເນາະ ເພື່ອຂາຍຊັບສິນເນາະ ເພື່ອລະດົມທຶນມາເຮັດທຸລະກິດຂອງຕົນເອງເນາະ. ຂໍ້ທີ 2 ເນາະ ເປັນເຄື່ອງມືທີ່ວ່າພາກລັດເພິ່ນໃຊ້ໃນການຄຸ້ມຄອງພາວະເສດຖະກິດເນາະ. ໝາຍຄວາມວ່າຕະຫຼາດການເງິນເນາະ ຈະເປັນຕົວຊ່ວຍເພື່ອບໍ່ໃຫ້ເສດຖະກິດຕົກຕ່ຳ ຫຼືວ່າເສດຖະກິດຖົດຖອຍເນາະ. ແລ້ວຂໍ້ທີ 3 ເນາະ ເປັນຕົວຊ່ວຍໃນການຊອກຫາແຫຼ່ງທຶນເນາະ ໃຫ້ກັບຫົວໜ່ວຍທຸລະກິດ ຫຼືວ່າໃຫ້ກັບຜູ້ທີ່ຢາກລົງທຶນເນາະ. ແລ້ວຂໍ້ທີ 4 ເນາະ ເພື່ອຊ່ວຍໃຫ້ຜູ້ທີ່ວ່າມີເງິນລົງທຶນແລ້ວເນາະ ສາມາດລົງທຶນໃນທຸລະກິດໄດ້ເນາະ ໃນຮູບແບບໃດກໍໄດ້ເນາະ ທຸລະກິດທີ່ເຮົາຢາກລົງທຶນເນາະ ໂດຍບໍ່ຈຳກັດເນາະ. ໂດຍ ຂໍຂອບໃຈ. ສະບາຍດີ, ຂ້າພະເຈົ້າ ນາງດາວົນ ນັນທະພອນ, ມື້ນີ້ຈະມາລາຍງານຫົວຂໍ້ທີ 5 ໂຄງສ້າງຂອງຕະຫຼາດການເງິນ. ໂຄງສ້າງຂອງຕະຫຼາດການເງິນປະກອບມີສອງປະເພດຄື ຕະຫຼາດເງິນ ແລະ ຕະຫຼາດທຶນ. ຕະຫຼາດເງິນແມ່ນຕະຫຼາດທີ່ບຸກຄົນ ແລະ ນິຕິບຸກຄົນຊື້ຂາຍຫຼັກຊັບທາງການເງິນ ແລະ ເປັນແຫຼ່ງລະດົມທຶນໄລຍະສັ້ນຂອງນັກລົງທຶນທີ່ມີສະພາບຄ່ອງ ແລະ ໄລຍະເວລາໃນການຊຳລະເງິນຄືນບໍ່ເກີນ 1 ປີ ເຊັ່ນ ພັນທະບັດ, ໃບຝາກເງິນ. ສອງ ຕະຫຼາດທຶນ. ຕະຫຼາດທຶນແມ່ນຕະຫຼາດທີ່ມີການຊື້ຂາຍຫຼັກຊັບທາງການເງິນໄລຍະຍາວ ແລະ ຍັງເປັນແຫຼ່ງລະດົມທຶນຂອງທາງພາກລັດ ແລະ ເອກະຊົນ ດ້ວຍການອອກຫຼັກຊັບໃຫ້ແກ່ນັກລົງທຶນ ແລະ ມວນຊົນທົ່ວໄປ ລວມທັງພາຍໃນ ແລະ ຕ່າງປະເທດ. ເຊິ່ງຕະຫຼາດທຶນໄດ້ແບ່ງອອກເປັນສອງປະເພດຄື ຕະຫຼາດຂັ້ນໜຶ່ງ ແລະ ຕະຫຼາດຂັ້ນສອງ. ຕະຫຼາດຂັ້ນໜຶ່ງແມ່ນຕະຫຼາດທີ່ຜູ້ຕ້ອງການເງິນທຶນສະເໜີຂາຍຫຼັກຊັບໃຫ້ແກ່ຜູ້ທີ່ມີເງິນທຶນສ່ວນເກີນໂດຍຕົງ ໂດຍທີ່ບໍ່ຜ່ານບຸກຄົນອື່ນ. ຕະຫຼາດຂັ້ນສອງແມ່ນຕະຫຼາດຫຼັກຊັບ ເປັນບ່ອນຊື້ຂາຍປ່ຽນມືໃນການເປັນເຈົ້າຂອງຕາສານທາງການເງິນ ໂດຍຜ່ານການຊື້ຂອງຕະຫຼາດຂັ້ນໜຶ່ງ ແລະ ຈະບໍ່ມີການສ້າງຊັບສິນຂຶ້ນໃໝ່. ສະບາຍດີ, ນ້ອງຊື່ນາງ ວິພາວັນ ສິນບັນດິດ ຈະມາເລົ່າຫົວຂໍ້ທີ 6 ພັນທະບັດແມ່ນຫຍັງ? ພັນທະບັດແມ່ນໃບຢັ້ງຢືນໜີ້ ຊຶ່ງແມ່ນລັດຖະບານ ຫຼື ວິສາຫະກິດພິມຈຳໜ່າຍ ໂດຍສັນຍາກັບຜູ້ໃຫ້ກູ້, ຜູ້ຊື້ພັນທະບັດວ່າຈະຈ່າຍຜົນຕອບແທນເປັນງວດ ແລະ ສ້າງຕົ້ນທຶນຄືນໃຫ້ຜູ້ຖືເມື່ອຄົບກຳນົດການຖ່າຍຖອນ. ຄວາມໝາຍຂອງມູນຄ່າກຳນົດ. ມູນຄ່າກຳນົດ ຫຼື par value ທີ່ລະບຸໃນພັນທະບັດ ແມ່ນມີມູນຄ່າຂອງໃນນາມພັນທະບັດທີ່ໄດ້ລະບຸໄວ້ໃນໃບພັນທະບັດ ເພື່ອເປັນຫຼັກຖານໃຫ້ແກ່ການຊຳລະສະສາງເມື່ອຄົບອາຍຸຂອງພັນທະບັດ. ສາມ, ຄວາມໝາຍຂອງອັດຕາດອກເບ້ຍ. ອັດຕາດອກເບ້ຍແມ່ນອັດຕາດອກເບ້ຍໃນນາມພັນທະບັດທີ່ກຳນົດລະດັບຂອງກຳໄລຂອງນັກລົງທຶນທີ່ຈະໄດ້ຮັບໃນແຕ່ລະປີ. ສີ່, ປະເພດຂອງພັນທະບັດ ຫຼື ຫຸ້ນກູ້. ໜຶ່ງ, ຫຸ້ນກູ້ລັດຖະບານ. ສອງ, ຫຸ້ນກູ້ວິສາຫະກິດ. ສາມ, ຫຸ້ນກູ້ທີ່ໄດ້ຮັບຜົນຕອບແທນ. ສີ່, ຫຸ້ນກູ້ທີ່ມີຫຼັກຊັບຄ້ຳປະກັນ. ຫ້າ ຫຸ້ນກູ້ທີ່ບໍ່ມີການຄ້ຳປະກັນ. ຫົກ ຫຸ້ນກູ້ແປງສະພາບໄດ້. ເຈັດ ຫຸ້ນກູ້ທີ່ສາມາດໄຖ່ຖອນຄືນກ່ອນກຳນົດ. ແປດ ຫຸ້ນກູ້ທີ່ອອກພ້ອມກັບໃບຢັ້ງຢືນສິດ. ເກົ້າ ຫຸ້ນກູ້ທີ່ມີສະຖຽນລະພາບທາງດ້ານດອກເບ້ຍ. 10 ຫຸ້ນກູ້ທີ່ມີດອກເບ້ຍລອຍຕົວ. 11 ຫຸ້ນກູ້ທີ່ມີອັດຕາດອກເບ້ຍຕ່ຳ ຫຼື ບໍ່ມີດອກ ເຈົ້າ ສະບາຍດີ, ຂ້າພະເຈົ້າ ທ້າວ ສຸພັນສາ ສະຫວັນວິໄລ ເປັນນັກສຶກສາສະຖາບັນການທະນາຄານ ສາຂາບັນຊີພາກຄ່ຳ ຫ້ອງ ACE 122. ມື້ນີ້ຊິມາເຮັດກິດຈະກຳກ່ຽວກັບສະຫຼຸບບົດຮຽນວິຊາຕະຫຼາດການເງິນ ໃນບົດທີ 1 ເນາະ ກ່ຽວກັບພາບລວມຕະຫຼາດການເງິນ. ເຊິ່ງໃນກຸ່ມຂອງພວກເຮົານີ້ຊິມາແບ່ງກັນນຳສະເໜີໃນແຕ່ລະຫົວຂໍ້ຂອງບົດທີ 1 ນີ້ ແລະ ຂ້າພະເຈົ້າເອງກໍຖືວ່າໄດ້ຮັບມອບໝາຍເນາະ ໃນກຸ່ມໃນການສະຫຼຸບບົດຮຽນໃນຫົວຂໍ້ທີ 7 ເວົ້າເຖິງຫຸ້ນທຶນ. ໃນບົດຮຽນທີ່ເຮົາຮຽນມາເນາະ ກໍຊິເວົ້າເຖິງວ່າເປັນຕາສານໜີ້ທີ່ມີລັກສະນະແຕກຕ່າງຈາກຕາສານຫຸ້ນກູ້ ຫຼືວ່າຫຸ້ນກູ້ຫັ້ນເນາະ. ໝາຍຄວາມວ່າຜູ້ລົງທຶນໃນຕາສານທຶນນີ້ ຫຼືວ່າຫຸ້ນທຶນນີ້ເນາະ ຈະມີສະຖານະເປັນເຈົ້າຂອງ ຫຼືວ່າມີສ່ວນໜຶ່ງທີ່ວ່າເປັນເຈົ້າຂອງຂອງທຸລະກິດທີ່ອອກຕາສານນັ້ນ ຫຼືວ່າມີສ່ວນໄດ້ສ່ວນເສຍໃນທຸລະກິດນັ້ນ. ຖ້າວ່າທຸລະກິດມີກຳໄລ ຜູ້ທີ່ວ່າຖືຫຸ້ນທຶນຫັ້ນກໍຊິມີເງິນປັນຜົນທີ່ສູງເນາະ, ຖ້າວ່າທຸລະກິດຂາດທຶນກໍຊິສູນເສຍຜົນປະໂຫຍດໃນການຂາດທຶນຫັ້ນໄປນຳ. ເຊິ່ງໃນຫຸ້ນທຶນນີ້ເນາະ ຈະແຕກຕ່າງຈາກຕາສານໜີ້ ຫຼືວ່າຫຸ້ນກູ້ນັ້ນເນາະ, ເຊິ່ງວ່າໃນຕາສານໜີ້ ຫຼືວ່າຫຸ້ນກູ້ຫັ້ນ ຜູ້ທີ່ວ່າລົງທຶນໄປໃນທຶນໂຕນັ້ນ ຈະມີຖານະເປັນເຈົ້າໜີ້ຂອງທຸລະກິດເນາະ, ແລ້ວກໍຊິບໍ່ມີສ່ວນໄດ້ສ່ວນເສຍຫຍັງກັບທຸລະກິດຫັ້ນ, ເຊິ່ງກໍຊິໄດ້ແຕ່ລາຍຮັບປັນຜົນ ຖ້າວ່າທຸລະກິດມີກຳໄລເທົ່ານັ້ນເນາະ. ບັດນີ້ມາເວົ້າເຖິງຫຸ້ນທຶນນີ້ ຢູ່ໃນບົດຮຽນເຮົາເນາະ ຈະປະກອບມີສອງປະເພດ, ປະເພດທີໜຶ່ງກໍຄືຫຸ້ນສາມັນ ແລະ ອີກປະເພດທີສອງກໍຄືຫຸ້ນບຸລິມະສິດ. ມາເວົ້າເຖິງຫຸ້ນສາມັນ, ຫຸ້ນສາມັນ ໃນນິຍາມຫຸ້ນສາມັນກໍຄືຈະເປັນຕາສານທີ່ວ່າເຮັດໃຫ້ຜູ້ລົງທຶນມີສ່ວນໄດ້ສ່ວນເສຍໃນຊັບສິນເນາະ, ລາຍໄດ້ ແລ້ວກໍກຳໄລຂອງທຸລະກິດ ໃນຖານະທີ່ວ່າຜູ້ທີ່ວ່າລົງທຶນນັ້ນກໍຖືວ່າເປັນເຈົ້າຂອງໃນທຸລະກິດນັ້ນເນາະ. ຫຼືເວົ້າອີກລັກສະນະໜຶ່ງກໍຈະແມ່ນມີລັກສະນະໃຫ້ສິດແກ່ຜູ້ຖືຫຸ້ນເນາະ, ໃນຫຸ້ນສາມັນນີ້ມີສ່ວນໃນການບໍລິຫານ ການອອກສຽງເນາະ ໃນກອງປະຊຸມຜູ້ຖືຫຸ້ນ ແລ້ວກະມີສິດໃນເງິນປັນຜົນເນາະ ຈາກຜົນການດຳເນີນງານຂອງທຸລະກິດຫັ້ນ. ເຊິ່ງຈຸດພິເສດຂອງຫຸ້ນສາມັນນີ້ຈະມີຢູ່ຄືເນາະ ອັນທີໜຶ່ງເນາະ ເຮົາຈະມີສິດເນາະ ໃນການປ່ອນບັດເລືອກເອົາຄະນະສະພາບໍລິຫານ ແລ້ວກະເຂົ້າຮ່ວມກອງປະຊຸມຜູ້ຖືຫຸ້ນໃນທຸກໆປີທີ່ວ່າທາງບໍລິສັດຈັດຂຶ້ນຫັ້ນ. ອັນທີສອງ ມີສິດອອກສຽງຮັບຮອງ ແລ້ວກະຄັດຄ້ານນະໂຍບາຍຂອງບໍລິສັດທີ່ວ່າວາງອອກຫັ້ນ. ອັນທີສາມ ກະຊິມາເວົ້າເລື່ອງຜົນຕອບແທນເນາະ, ຜົນຕອບແທນກະຊິແມ່ນຂຶ້ນກັບຜົນປະກອບການຂອງທຸລະກິດ ວ່າທຸລະກິດຫັ້ນມີການດຳເນີນງານດີຫຼືບໍ່ ຫຼືວ່າໄດ້ຮັບຜົນກຳໄລ ຫຼືຂາດທຶນແນວໃດ, ກະຊິແມ່ນຜົນຕອບຮັບກະຊິອີງໃສ່ຜົນການດຳເນີນງານຫັ້ນ. ຖ້າວ່າຜົນການດຳເນີນງານດີ ມີກຳໄລເນາະ, ຜູ້ຖືຫຸ້ນຫັ້ນກໍຈະໄດ້ເງິນປັນຜົນທີ່ສູງຂຶ້ນ. ຖ້າວ່າຜົນການດຳເນີນງານບໍ່ດີ ຜູ້ຖືຫຸ້ນກະຊິສູນເສຍຜົນປະໂຫຍດນັ້ນຄືກັນ. ບັດນີ້ເວົ້າເລື່ອງເງິນປັນຜົນຢູ່ໃນຫຸ້ນສາມັນນີ້ ກະຊິແມ່ນເງິນປັນຜົນ ເພິ່ນກະຊິໄລ່ຈາກກຳໄລສຸດທິເນາະ ທີ່ໄດ້ຮັບມາທັງໝົດຫັ້ນ ກະຊິມາຫັກອອກຜົນຕອບແທນໃຫ້ຫຸ້ນບຸລິມະສິດ ແລ້ວກະຫັກເຂົ້າຄັງສະສົມທຸລະກິດຫັ້ນ ແລ້ວຈຶ່ງຄ່ອຍຫັກໂຕທັງສອງຢ່າງຫັ້ນອອກແລ້ວເນາະ ຈຶ່ງຄ່ອຍມາຫານໃຫ້ຈຳນວນຫຸ້ນສາມັນທັງໝົດ ແລ້ວຈຶ່ງຄ່ອຍຊິເປັນເງິນປັນຜົນເຂົ້າໃຫ້ແກ່ຜູ້ຖືຫຸ້ນສາມັນນັ້ນ. ບັດນີ້ມາເວົ້າເຖິງຫຸ້ນບຸລິມະສິດ. ຫຸ້ນບຸລິມະສິດມີລັກສະນະທີ່ແຕກຕ່າງຈາກຫຸ້ນສາມັນ ຢູ່ບ່ອນວ່າຈະບໍ່ໄດ້ຮັບສິດເນາະ ໃນການມີສ່ວນຮ່ວມ ຫຼືວ່າໃນການບໍລິຫານອອກສຽງໃນກອງປະຊຸມຜູ້ຖືຫຸ້ນເນາະ, ແຕ່ຈະມີສິດສູງກວ່າຫຸ້ນສາມັນໃນການຮຽກຮ້ອງຊັບສິນ ແລະ ຜົນຕອບແທນຄືນ. ໝາຍຄວາມວ່າເວລາທີ່ວ່າທຸລະກິດມີການດຳເນີນໄປບໍ່ດີເນາະ ຂາດທຶນ, ຜູ້ທີ່ວ່າຖືຫຸ້ນບຸລິມະສິດນີ້ ຍັງມີສິດທີ່ຈະໄດ້ຮັບຊັບສິນທີ່ວ່າຕົວເອງລົງທຶນໄປຫັ້ນກັບຄືນມາໄດ້ຢູ່ເນາະ. ກະຊິມີຄວາມແຕກຕ່າງກັນແນວນີ້. ສຳລັບບົດຮຽນທີ່ວ່າຂ້າພະເຈົ້າໄດ້ສັງລວມມານີ້ ໃນຫົວຂໍ້ທີ 7 ກ່ຽວກັບຫຸ້ນທຶນເນາະ ກະຊິມີພຽງເທົ່ານີ້. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພມານຳ ແລ້ວກະຂໍຈົບການສະຫຼຸບສັງລວມບົດຮຽນພຽງເທົ່ານີ້. ຂໍຂອບໃຈ. ສະບາຍດີອາຈານ ແລະ ໝູ່ທຸກຄົນໃນຫ້ອງຮຽນ ACE 119. ຂ້າພະເຈົ້າຊື່ວ່ານາງ ອາສຸລິນ ລາວມີໄຊ ຢູ່ກຸ່ມ 4 ຈະມາອະທິບາຍກ່ຽວກັບບົດຮຽນບົດທີ 1 ຂໍ້ທີ 8 ທີ່ມີຫົວຂໍ້ວ່າ ຕະຫຼາດທຶນເປັນຫຍັງຈຳເປັນຈຶ່ງຕ້ອງມີປະສິດທິພາບ. ຂໍ້ທີ 8.1 ເປັນຫຍັງຕະຫຼາດທຶນຈຶ່ງຈຳເປັນຕ້ອງມີປະສິດທິພາບ? ກໍຄືການວິເຄາະປະສິດທິພາບຂອງຕະຫຼາດເຮັດໃຫ້ຮູ້ວ່າຕະຫຼາດຢູ່ໃນລະດັບແຂງ ຫຼືວ່າອ່ອນສ່ຳໃດ. ສອງ ລາຄາຫຼັກຊັບສະທ້ອນໃຫ້ເຫັນຂໍ້ມູນຂ່າວສານທີ່ກ່ຽວຂ້ອງກັບຕະຫຼາດ ທີ່ບໍ່ສາມາດຫາກຳໄລໂດຍການໃຊ້ທ່າແຮງ, ເຮັດໃຫ້ຕະຫຼາດມີຄວາມ ໂປ່ງໃສ ແລະ ຍຸຕິທຳ. ຂໍ້ທີ 8.2 ຈະເຮັດແນວໃດຕະຫຼາດຈຶ່ງຈະມີປະສິດທິພາບ? ກະຄືຕະຫຼາດຈະມີປະສິດທິພາບຫຼືບໍ່ ແມ່ນຂຶ້ນກັບການຂະຫຍາຍຕົວຂອງພື້ນຖານເສດຖະກິດຂອງປະເທດ ແລະ ການຂະຫຍາຍຕົວຂອງຕະຫຼາດການເງິນ. ສອງ ຂຶ້ນກັບປັດໄຈຂອງຕະຫຼາດ ແລະ ຄວາມເປັນເອກະລາດຂອງຕະຫຼາດ. ສາມ ຕະຫຼາດການເງິນຂອງປະເທດເຮົານ້ອຍ ລະກະງ່າຍທີ່ຈະຖືກຄວບຄຸມຈາກປະເທດອື່ນໄດ້ງ່າຍ.